ຂ້ອຍຊິ ຍັງ 100,000 100,000 ຍັງ ເພິ່ນບໍ່ໄດ້ເຮັດນຳກູ. ນ້ອງອ້ອຍຢາກໄດ້ເງິນບໍ່ດຽວນີ້? ແມ່ນ. ບໍ່ໄດ້ເຮັດງານຫຍັງກໍຢາກໄດ້ບາດນະ. ຂໍນຳອ້າຍນັ້ນນະ. ຂໍແນວໃດ ຄົນໃຊ້ວຽກບໍ່ໄດ້. ຄັນອ້າຍບໍ່ໃຫ້ ຊິອ້າຍໃຊ້ເນາະ ພໍ່ກໍບໍ່ມີແລ້ວເນາະ. ບໍ່ເປັນແລ້ວແບບນັ້ນ. ເວົ້ານຳລູກ ເວົ້ານຳອ້າຍ ໄປໆ ລູກມາ ເອົາ ນີ້ລະຊິໃຫ້ລະຫາ ມັນມີເງິນນະ ໄວ້ ມາ ມາ ສາວແຕງອ່ອນນີ້ມານີ້ ຂາດດອກ ຂ້ອຍຊິໃຫ້ບໍ່ຫຼາຍ ສາວແຕງອ່ອນນະ. ເຮັດ ສອງມື້ເດ້ນີ້ ມານີ້ເຈົ້າບໍ່ເຮັດເຕັມມື້. ໂດຍ ເຕັມ ວ່າຊິເຮັດເຕັມ ບັດເບິ່ງຍໍກຳນີ້ກະ ໃຫ້ນ້ອງອ້ອຍນີ້ 4,000 ພໍ ຄົນບໍ່ເຮັດວຽກຫຍັງນີ້. ເອົາ 5,000 ວ່າຊິ 5,000 ລູກ ຂອບໃຈເດີ ຂອບໃຈເດີ ສາວແຕງອ່ອນນີ້ ເອົາ ຂອບໃຈ. ເຈົ້າເອົາໝີ່ມາຕົ້ມກິນຢູ່ເຮືອນເດີ. ໂດຍ ສາວຈອກມາມື້ນີ້ ເອົ້າ ທາງນອກຊ່າງປືເພິ່ນກຳລັງທຳອາຫານຍີ່ປຸ່ນບໍ່? ໂດຍ. ໂອ້ ນ້ຳແຂງບໍ່ໄດ້ມີຂີ້ເຫຍື້ອບໍ່ມື້ນີ້? ຕັດແຕ່ຊ່ວງພັກທ່ຽງກິນເຂົ້າ ຊ່າງວຽງບໍ່ຍອມພັກບໍ່ດຽວນີ້? ພັກ ມັນຊິແຂງປະພີ່ນ້ອງເອີຍ. ອໍ ຍອມຮັບແຮງຊ່າງວຽງນີ້ພີ່ນ້ອງເອີຍ. ບໍ່ ມາເຮັດງານແຕ່ລະມື້ນີ້ ນັ່ງບໍ່ຮອດ 5 ນາທີ ກິນເຂົ້າແລ້ວກໍມາກືນຢູ່ອັນຫ້າງ. ເປັນແນວໃດຄືເຮັດແບບນັ້ນຊ່າງວຽງ? ຢ້ານບໍ່ແລ້ວ ຢ້ານບໍ່ແລ້ວ. ແມ່ນ. ກໍໂຕເລັ່ງມືບໍ່ຄວາມໝາຍນະ? ແມ່ນ ແມ່ນ ແມ່ນ. ເກີນໄປ ເຫັນວ່າກໍໄດ້ ຕ້ອງໄດ້ເຮັດເນາະ. ຕ້ອງໄດ້ເຮັດ ຕ້ອງໄດ້ເຮັດ. ກິນເຂົ້າແລ້ວນີ້ມາກືນຢູ່ນີ້. ແມ່ນ ນ້ຳແລ້ວກໍແມ່ນຍ່າງເລີຍແຫຼະ. ໂພດດອກອັນນີ້. ພີ່ນ້ອງເອີຍ ມາຮອດແລ້ວບາດນີ້ ເຮົາກໍມາແຕ່ໄປຊື້ອຸປະກອນ. ເບົາລີເພິ່ນເອົາລົດອັນ ຮຸນໄດປູມາ ມານີ້ ນີ້ເຮົາກໍໄດ້ຊື້ຟອຍມາປັດ ເວລາສາບແລ້ວ ຟອງນ້ຳ ແລະ ອາຫານຍີ່ປຸ່ນມາ. ອັນນີ້ຊິເປັນຊຸດຂອງທ່ານໝໍເພິ່ນ ພີ່ນ້ອງເອີຍ. ອັນນີ້ເກີບລາວ. ໂຕສາວແຕງອ່ອນໃສ່ສິ້ນ ສາວຈອກພ້ອມບໍ່ມາມື້ນີ້? ສະບາຍດີເດີ. ສະບາຍດີ. ໂຕໄດ້ຍ້ອນແທ້ມື້ນີ້. ນ້ອງອ້ອຍກໍມາບໍ່? ເຮັດແຕ່ຕອນ ຮະ? ເຊົ້າໄດ້ມື້ນີ້. ໄດ້ຊ່ຳນັ້ນບໍ່? ຮ້ອນແຕ່ຕອນເຊົ້ານະ. ເຮັດຄັກເຊົ້າໄດ້ມື້ນີ້ນະ. ຮະ? ຄັກເຊົ້າມື້ນີ້ເຈັບອັນນີ້ ອັນນັ້ນເບົາປຶວ່າ ອ້າຍປຶວ່າ ໄປຊິເຄິ່ງໃຫ້ ອັນນັ້ນລະເຄິ່ງ ເຄິ່ງໄວ້ແຕ່ເຊົ້າເອົາໄວ້ໃຫ້. ຮ້ອນໄວ້ເດີ. ອໍ ໂຕ ສະບາຍດີທາງນີ້. ສະບາຍດີ. ເປັນໃດ? ອໍ ໂຕ ສຽງຕູ້ສະໜັ່ນວັ່ນພື້ນເນາະບາດນີ້. ສະບາຍດີເບົາລີ. ແລ້ວເບິດແລ້ວເນາະ. ແລ້ວຮອດເບິດແລ້ວບໍ່ດຽວນີ້? ເຮັດໃດ ເຮັດໃດ? ກໍແຕ່ຄືໄວແທ້. ໃຊ້ແປັບຊີຊື້ມາຢູ່ບໍ່? ໂອ້ຍ ມັນບໍ່ແດດ ຊິຊື້ມາເຮັດຫຍັງ? ບໍ່ແດດ ໃຜຊິຊື້ມາ? ມີການປະຈານກັນແລ້ວບັດນີ້ພີ່ນ້ອງເອີຍ. ບໍ່ບອດບໍ່ລ້ຽງນ້ຳລ້ຽງໃນ ເຕັມເບາະລົດຢູ່. ເຂົ້າມາເລີຍ. ເອີ ມາແຕ່ບ້ານບໍ່? ມາແຕ່ເຮືອນແຫຼ້ວ. ເຢັນເນາະ. ມັນປັດເອົາລະບໍ່ນະ? ປັດແລ້ວ ເຮົາປັ່ນລະ. ໂອ້ ປັ່ນທາງເທິງກ່ອນ. ປັ່ນທາງລຸ່ມກ່ອນ ມັນກໍຍ້ອຍລົງໃສ່ລຸ່ມແລ້ວ ມັນເຮົາປັ່ນ. ສຸດຍອດອີ່ຫຼີອັນນີ້. ຕັດໄມ້ໂຕໃດອັນນີ້ນະ? ຮະ? ຕັດໄມ້ໂຕໃດເສັ້ນນີ້ນະ? ຕັດໄມ້ໂຕຄັນໄດ. ເອີ ຫວງບໍ່? ວ່າຕັດໄມ້ເຮົາຖິ້ມລົງມື້ນັ້ນ ໃຊ້ໄມ້ຕົວນັ້ນນະຊະ. ໂອ້ ໄດ້ລະພອຍນະບໍ່? ໄດ້ຢູ່ ປັດຕະປຽກຂະໜາດບາດນີ້ທາງໃນເນາະ. ເຂົ້າມາເບິ່ງກັນ ເປັນໃດ ຊ່າງເຟີບໍ່ໄດ້ຂຶ້ນປູນນຳບໍ່? ຂຶ້ນຂົນປູນ. ລຳລຽງປູນໃຫ້ ໄດ້ລະໄດ໋ ອາຫານຍີ່ປຸ່ນມານະ. ຈັກໜ້ອຍໃຫ້ນ້ອງອ້ອຍຈຳໄປ. ຄັກອີ່ຫຼີອັນນີ້. ມານີ້ຄາດວ່າຊິໄດ້ອອກນອກຢູ່ບໍ່ຄາບແລງນີ້? ວ່າຊິພະຍາຍາມ ຊ່ຳ ແມ່ນຄວາມຊ່າງວຽງຫັ້ນແຫຼ້ວ ສະອີກສີ່ມື້ເທົ່ານັ້ນ ຖ້າບໍ່ມີແນວຕິດຂັດເນາະ. ມັນຢູ່ທີ່ M100 ນະ ບາງເທື່ອຄັນບໍ່ໄດ້ກິນ M100 ມັນ ບໍ່ໄດ້ຜ່ານກິນບໍ່ມາມື້ນີ້? ບໍ່ ບໍ່ ບໍ່. ເອົາແລ້ວ ກິນດູຫຼາຍເທົ່າໃດແລ້ວ ຊ່າງນາຍບໍ່ທັນມາກິນ M100 ຢູ່ທີ່ທຸ່ງນາ. ເຮັດໄປແລ້ວບາດນີ້ເນາະ. ແລ້ວມີແຕ່ໄຂ່ຊື່ມັນກະ ກ້ຽງແລ້ວ. ຜູ້ຊ່ວຍຈ້ອຍ ບໍ່ຈ້ອຍລາວມີງານໃດ໋ ລາວໄປເຮັດຫ້ອງນ້ຳຢູ່ດົງເຫັນພຸ້ນ. ລາວໄປເຮັດຢູ່ໃສ? ລາວທ່ຽວຢູ່. ໂອ້ ເຂົ້າງານດອງສຽງຕູ້ ຊິບໍ່ຕິດລິຂະສິດບໍ່ອັນນີ້ເນາະ? ຍັງຈັກສອບປູນບາດນີ້ບໍ່ໄດ້ກ່ອຍນະ? ໂອ້ ຮອບບ່າຍເຂົາມາສົ່ງຊິທັນຢູ່ດອກເນາະ. ປາດໂທ້ ເຂົາເຮັດແລ້ວບາດນີ້ ສ່ຳຫຼິ້ນສົງການ ມາເປີດເພງເນາະ. ນາຍເຈົ້ານັ້ນ ຢາກມາຫາເງິນໄປຊ່ວຍດອງໄດ໋. ໃຜ? ນາຍ ມີນາຍດຽວເຈົ້າ. ທ່ານໝໍນະ? ມາແລ້ວ. ເລົ່າຢູ່ ເຂົາແບ່ງລາບໃຫ້ ມີເງິນຊ່ວຍດອງໃຫ້ລາວອະ. ຊ່ອຍດອງແນວໃດ? ຕົວເອງບໍ່ໄດ້ມີເງິນ ຢາກຊ່ອຍດອງໝູ່. ອ້າວ ໃຜຊິໃຫ້ແບບນັ້ນ? ໄດ້ແລ້ວ ລາວມີໜ້າມີຕາ ໝູ່ໃຫ້ລາບລະ. ເຂົາໃຫ້ດ້ວຍຄວາມສົງສານ ບໍ່ແມ່ນໃຫ້ດ້ວຍຄວາມອັນເຫັນເຮົາຮັ່ງ. ແລ້ວລາວມີເຮືອນເນາະ ລາວໝູ່ເອີ້ນຜູ້ຖາມ. ໂອ້ ໄດ້ແບບນີ້ ທ່ານໝໍ ຄວາມຄິດຕົວນີ້ໃຫ້ປ່ຽນຄວາມຄິດ. ປົກກະຕິໄປຂໍເຂົ້າຖົງພຸ້ນເນາະ ນຳພັດ. ໂອ້ຍ ໂຕເອງຖືກໝູ່ຊ່ອຍຢູ່ແລ້ວ ໂຕເອງຍັງຊິໄປຫາດວນຊ່ອຍຜູ້ນັ້ນຜູ້ນີ້ ບໍ່ຖືກແລ້ວແບບນີ້. ໃຫ້ລາວປ່ຽນຄວາມຄິດກ່ອນຊະແບບນັ້ນ. ເຫັນໝູ່ເວົ້ານຳເທົ່າໃດແຮງອັນ ຍຶ່ງບໍ່ໄດ້ເລີຍ. ໂອ້ຍ ເທື່ອກໍບໍ່ຕົວ ເທື່ອກໍເປັນໄດ້ເລື່ອງແວ່ເນາະ ເທື່ອບໍ່ໄດ້ກິນໄດ້ເນາະ. ລາວບໍ່ໄດ້ມີເງິນ ນີ້ລາວພື້ນນະ ໝູ່ບໍ່ທັນຊື້ແວ່ ລາວພື້ນແລ້ວ. ເອົາວຽກມາຕຽມໜ້ອຍ ຢ່າເອົາຂຶ້ນຟ້າຂ້ອຍໄດ້ ເພື່ອຂ້ອຍກໍໄດ້ກິນແວ່ລາວອະ. ມັນບາງລະປ່ຽນນະ ມັນຮູດບໍ່ຄັກລະ ຊື້ມາ 10 ອັນພຸ້ນບາດນີ້. ໂອ້ ຊ່າງໃຈປ້ຳແທ້ນີ້ ຫ້ອງນ້ຳນະ. ຍັງບານປະຕູເດ້ນີ້ ສາບແລ້ວນີ້ເນາະ. ເພື່ອ ມັນສາບຍາກມັນ ຍ້ອນຫຍັງ? ມັນຫ່າງ. ຮະ? ມັນຫ່າງ. ຫ່າງຄວາຍບໍ່? ຫ່າງຂີ້ຕົກ ຄົນຂີ້ຕົກ. ຄືບໍ່ຄ້ຳຊະ? ຂະໜາດຕັດໄມ້ອັນດຽວນີ້ຍັງວ່າຕັດຕົວໃດຢູ່. ໂອ້ຍ ຕັດຈັງ ຕັດໄວ້ ຕັດໄວ້ 48 ຕັດໄວ້ 48 ຕັດສອງໂຕ. ໂອ້ ໄວ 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 ວ່ານີ້ບໍ່ມີພອຍໂຕນີ້ເນາະ. ໂອ້ ຄັກ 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 ຄັກ. ເຈົ້າລອງອັນປຸ້ມເສື້ອຂາວ ໄປລອງເຊັດເບິ່ງດູ ເຮັດແນວ ເຊັດແນວໃດ ມັນແຫ້ງລະ ເຊັດປານຊິໄດ້. ທາງເວົ້າໂອລິເຮັດໃໝ່ນະ ໄດ້ບໍ່? ປົກກະຕິມັນເກືອບບໍ່ເປັນຮອຍຟອງນ້ຳ. ຮອຍບໍ່? ຮອຍວີບໍ່? ສ້ອມໄດ້ ເຂົາຟັງເພງບາດນະ ເຮັດໃດຊິບໍ່ຕິດລິຂະສິດອັນນີ້. ຂອງນະ ຂອງນາຍແທ້ ເພງກໍໄດ້ ຂອງປ່າເບີດແທ້ເນາະ. ໂອ້ໂທ້ ກວ່າຈັກສອບແລ້ວມື້ນີ້ ປູນ? ສອງ ສອງ ສອງ. ໃຊ້ເບົາລີຂາຕັ້ງກ້ອງນະ. ຂາຕັ້ງກ້ອງນ້ອຍນີ້. ຢຸດພໍແລ້ວຕິ. ເອົາຕົວນີ້ ຍ່າງມາໄດ້ໄໝ ໃກ້ໆ ນີ້ ຍ່າງມາເອົາ ມັນຊິແລ້ວລະນີ້. ຄັນໄມ້ຖືກປູນແລ້ວແບບນີ້ນະ ຍູ້ໃສ່ລົດຫົວມອດນະ. ມີຊ່າງແນະນຳບໍ່? ຊ່າງຊຽງກໍຕອນນັ້ນນະ ໂຢ ຍູ້ຫຍັງໃສ່ຊິບໍ່ເຍາະເນາະ. ໂອ້ ແນວບໍ່ ໂອ້ ຊ່າງວຽງນີ້ເປັນແລ້ວຄູ່ມື້ນີ້ເນາະ ຊຽນຂຶ້ນເນາະ. ເປັນຊ່າງ ຊ່າງເວົ້າ ນັ້ນຊິອອກລຳເໝົາວ່າຊັ້ນ. ອັນນັ້ນ ພະເຈົ້າກອຍແຂນໄປໜ້ອຍໜຶ່ງ ອັນນີ້ ຄັນແລ້ວກວ່ານີ້ຊິງ່າຍຢູ່ ສາກນະ ມັນລື່ນມື ບໍ່ແມ່ນແນວອື່ນດອກ. ມັນຢູ່ຕ່ຳມັນງ່າຍ ອ່ອນ. ນີ້ລະເພິ່ນເວົ້າວ່າ ມາທາງ ນາຍຄົນມາຕວດງານ ໃຜຊິວິຈານການໄວ້ຜູ້ວິຈານງານອອກມາແມ່ເນາະ. ງານ ເພິ່ນວ່າເພິ່ນເຮັດງ່າຍບໍ່ ເພິ່ນບອກ. ເຮັດໃຫ້ເພິ່ນຊິງ່າຍ. ໂອ້ ປັ່ນ ວຽງເປັນຜູ້ຂຶ້ນໃຫ້ ຜູ້ໜຶ່ງລຳລຽງ. ໂອ້ ຮະ ເປັນແນວໃດ? ຫ້າງເອົາເດ້ ຫ້າງອັນນັ້ນບໍ່? ດຽວຈັກໜ້ອຍຊິເຮັດຫ້າງອັນນັ້ນໃຫ້ ຫ້າງຢູ່ນອກ ແມ່ນ ບໍ່ແລ້ວ ເຮັດເອົາຍ້າຍໄດ້ແລ້ວບາດນີ້. ຊິເຮັດມ້າໃຫ້ ເຂົ້າຊິໂນ ກ່ອນຊິນານມາ ໃນຝົນຕົກ ລີ້ຝົນ ເຫັນບໍ່ແຊນມາບີບແກໃສ່ ຢາກໄຫ້ອີກ. ເປັນຫຍັງ? ຢອກລາວບໍ່ປຽກ ຕົວເອງພັດປຽກ. ເກົ່າກໍຕາມເນາະ. ເກົ່າມາແຕ່ໃສລົດບໍ່ແຊນເນາະ? ເອັກຊີຣີ ເອັກຊີຣີຕົວໃໝ່. ຮະ ຢ່າ ເອົາຕາມມີຕາມເກີດເນາະ ປຽກຢ່າມັນ ຕົວເອງ. ໄປເວົ້າພື້ນລົດໃຫຍ່ແຫຼະ ກະບະ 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 ຕໍ່ ຄືລ່ອນໃສ່ໜ້ອຍນະ ຍູ້ນະ ອັນສາວແຕງອ່ອນ ເຮັດໄດ້ຄືໃສ່ສິ້ນບາດນີ້. ບໍ່ໄດ້ໄປນຳເຂົາບໍ່? ບໍ່ໄດ້ໄປງານດອງນຳເຂົາບໍ່? ຕິດໜີ້ຮ້ານຄ້າກໍ 40 ແຫຼະ. ໃຜ? ວານນີ້ ສາວແຕງອ່ອນນະ. ໄປຕິດໜີ້ຮ້ານຄ້າບໍ່? ແມ່ນ. ຮູ້ວ່າຊິໄດ້ເງິນເດືອນລະຕິດໜີ້ເອົາລະບໍ່ດຽວນີ້? ເຮັດຕອນເຊົ້າ ເຂົາບໍ່ຕິດໜີ້ ວ່າບໍ່ມີແນວກິນຄືນນີ້. ວານນີ້ຂ້ອຍບໍ່ໄດ້ມາເຮີ້ຍ. ວ່າຊິມາບອກວ່າເຮັດແຕ່ຕອນເຊົ້າ ມັນເຈັບອັນນີ້. ເຮັດແຕ່ຕອນເຊົ້າ. ໂດຍ ມາບອກຊາວປຶກ ໃຜຊິຮ່ອນໃຫ້ແລະຮ່ອນໄວ້ຕອນເຊົ້າ ຊິຮອດວ່າຊິເມືອ. ເປັນຫຍັງຈັ່ງເຈັບແຂນ? ຮ່ອນໃນວານນີ້ແຫຼະເຈັບນີ້ ນາງອ້ອຍບີບເມື່ອຄືນ. ກໍນັ້ນແຫຼະ ບໍ່ເຄີຍເຮັດວຽກຮ່ອນຊາຍຊື່ກໍວ່າເຈັບແຂນບາດນະ. ໂອ້ ສາວຈອກ ເປັນແນວໃດຄືວ່າມື້ນີ້ມາຮອດພີ້ມື້ນີ້? ເພິ່ນຢາກເບິ່ງເຮືອນນີ້ແຫຼະ. ຢາກເບິ່ງບໍ່? ໂດຍ ເພິ່ນຮ່ອນນຳ ເພິ່ນວ່າພໍໄດ້ກິນຂະໜົມເພິ່ນວ່າ. ເພິ່ນຈັບນຳ. ມາຈັບນຳເຈົ້າບໍ່? ໄດ້ຈັກລົດແລ້ວມື້ນີ້? ເຈັດລົດ ແປດລົດແລ້ວ ເພິ່ນ ເວົ້າໄປ ຂ້ອຍຄືບໍ່ເຫັນຫຼາຍ ຈັ່ງຄັນລົດໜ້ອຍຊ່ຳກີ້ນີ້ກໍຊິແມ່ນແລ້ວ. ມາແຕ່ເຊົ້າເພິ່ນ. ຮະ? ມາແຕ່ເຊົ້ານີ້ພຸ້ນ. ວ່າຊິມາບອກໃຫ້ເພິ່ນວ່າໃຜຊິຮ່ອນໃຫ້ແລະຮ່ອນ ມາຮ່ອນໄວ້ ເຮັດແຕ່ຄາບເຊົ້າ. ເຮັດແຕ່ຄາບເຊົ້າ. ໂດຍ. ບໍ່ເຕັມມື້ກໍບໍ່ໄລ່ໃຫ້ແລ້ວເນາະ ອ້າຍຟື້ເນາະ. ແນ່ ເຮັດງານຮ່ອນຊາຍຊິກໍວ່າປວດແຂນ ແມ່ນຂີ້ແບະບໍ່ ສາວແຕງອ່ອນນີ້? ໄດ້ຄຸໄດ້ຊະ. ຂ້ອຍໃຫ້ຊື້ຄຸພ້ອມບໍ່ກີ້ນີ້ນະ? ຂ້ອຍລືມແລ້ວ. ຕົກລົງມາແຕກເບິດ. ແຕກແລ້ວ ແຕກຈັກໜ່ວຍແລ້ວ? ແຕກໜ່ວຍໜຶ່ງ. ໄດ້ສອງ. ຂ້ອຍກໍລືມແລ້ວ ມັນຫຼາຍອັນ ໄປສັ່ງປູນນີ້ໂຕໜຶ່ງຢູ່ເດ້ ເຂົາບໍ່ທັນມາສົ່ງນີ້. ເອົາກຸນແຈລົດມາຫຍັບລົດອອກເດີ ຈັກໜ້ອຍເຂົາມາເດ້ ວ່າບໍ່ໄດ້ເອົາລົດຮຸນໄດມາ. ນ້ອງອ້ອຍເນາະ ນ້ອງອ້ອຍນີ້ ຈັບຮ່ອນຄຸລະຊົນກັບແມ່ກໍໄດ້ແລ້ວ ໃຫຍ່ເປັນສາວລະ ບັດເອົາຜົວໄປເຮັດກິນກໍຮອດບໍ່ເປັນແບບນີ້ ບໍ່ເປັນອັນນີ້. ພີ່ນ້ອງເອີຍ ອັນນີ້ຊິເປັນ ສື້ອກ້າມທ່ານໝໍ ຊື້ມາໃຫ້ທ່ານໝໍ ເກີບທ່ານໝໍ ພີ່ນ້ອງເອີຍ. ເອົາ ສາວແຕງອ່ອນ ເມື່ອຍລະ ອັນນັ້ນພັກຜ່ອນລະ ດັງໄຟຕົ້ມອາຫານຍີ່ປຸ່ນກິນນີ້ ນີ້ ຕົ້ມສູ່ກັນກິນ ກິນຈົນອີ່ມ ຢາກສ່ຳໃດລະຕົ້ມກິນ. ເອົາ ດັງໄຟເຈັບເນາະ ຢ້ານລົດໄຟລາມ. ກໍເປັນບໍ່ດັງໄຟນະ? ຄັນເປັນລະ ເຂົາເມື່ອຍລະພັກຜ່ອນນັ້ນ. ນ້ຳເຢັນໄດ້ມີລະບໍ່? ຊ່າງ ກິນນ້ຳເຢັນລະບໍ່? ມາເອົາຊື້ນ້ຳຫວານມາກິນເນາະ. ຮະ? ນ້ຳຫວານອັນໃດມັນເຄັມ ເບິ່ງແດ່ນີ້ນະ. ສາວແຕງອ່ອນ ທັກແຂ້ງທັກຂາກິນບໍ່ໄດ້ນ້ຳອັດລົມ. ມັນເຄັມ ຝົນຕົກ ຮຳຂ້ອຍຢູ່ເຊໂນພຸ້ນ. ຂ້ອຍໄດ້ແຕ່ນ້ຳເຢັນນີ້ແຫຼະມາໃຫ້ກິນນີ້. ຮະ? ນ້ຳກ້ອນຊື້ມາແລ້ວ. ເອົານ້ຳເຢັນມາແຕ່ເຮືອນພີ່ນ້ອງເອີຍ. ເອົາ ກິນນ້ຳກ່ອນຊ່າງ ເມື່ອຍນະ. ເອົາ ຮະ? ປາ ແຕ່ຊ່າງມອມແມມແຮງແທ້ລອບນີ້. ເຕັມທີ່ເດ້. ລຸຍໃຫ້ມັນແລ້ວໄວບໍ່? ມັນແລ້ວ ຊິຮອດຍາມນາລະ. ຂອບຄຸນ ຂອບຄຸນ. ຮະ? ສາວແຕງອ່ອນ ແຕງອ່ອນດັງໄຟແລ້ວ ລາວຊິເມືອແລ້ວ ລາວຫິ້ວແກັດໜຶ່ງຜູ້ດຽວ ລາວວ່ານະ. ໄດ້ແລ້ວ ໝີ່ນີ້ເອົາເມືອໃຫ້ຫຼານກິນກ່ອນເດ້. ເອົາ ພີ່ນ້ອງເອີຍ ເປັນແລ້ວ ເອົາກະແຈມາ. ໂອ້ ຢູ່ລົດ. ສຽງຕູ້ ພີ່ນ້ອງເອີຍ. ຮະ ພີ່ນ້ອງເອີຍ ກ່ອນອື່ນກໍທັກທາຍສະບາຍດີ ສະບາຍດີພີ່ນ້ອງ FC ຜູ້ຫຍຸ້ງຜູ້ຍອງຂີ່ລົດຈັກມາ ພີ່ນ້ອງເອີຍ. ມີ FC ທ່ານໜຶ່ງຄອມເມັນມາວ່າ ບ່າວບອດນີ້ໄດ້ເງິນມາຈາກໃສ ເພິ່ນວ່າມາແຈກ ມາໃຫ້ຄ່າແຮງນີ້. ໂອ້ ພີ່ນ້ອງເອີຍ ຈັກຊິໃຫ້ບອກວ່າແນວໃດລະ ກັບຜູ້ທີ່ເພິ່ນຊ່ອຍເຫຼືອເຮົານີ້ແຫຼະ ຜູ້ທີ່ເພິ່ນສະໜັບສະໜູນເຮັດເຮືອນທ່ານໝໍ ຜູ້ທີ່ເພິ່ນອອກເງິນກໍໄດ້ ພີ່ນ້ອງເອີຍ ເວົ້າໃຫ້ແຈ້ງໆຊະເນາະ. ແລະຜູ້ທີ່ເພິ່ນບໍ່ຊ່ອຍນີ້ ເພິ່ນກໍຢາກຮູ້ ຫຼືວ່າແນວໃດ ພີ່ນ້ອງເອີຍ ເຮົາກໍບໍ່ຈັກແນວອະທິບາຍ. ເຮົາໃຊ້ຈ່າຍທຸກກີບທຸກບາດ ເຮົາໄດ້ເມືອຂຽນໃສ່ປຶ້ມໄວ້ ໃສ່ຈົດໄວ້ພີ່ນ້ອງ ແລ້ວໄປແຈ້ງເພິ່ນວ່າຈ່າຍໂຕນັ້ນໂຕນີ້ ເພາະວ່າເງິນຂອງເພິ່ນກໍແມ່ນຢູ່ເຮົາຖື ເຮົາບໍລິຫານໃຊ້ຈ່າຍ ແບບວ່າພະຍາຍາມໃຊ້ຈ່າຍໃນສິ່ງທີ່ຈຳເປັນທີ່ສຸດ ເພາະວ່າເງິນເຮົາຖື ແລ້ວເຮົາຂຽນໄວ້ວ່າໃຊ້ຈ່າຍຫຍັງແດ່ຫຍັງແດ່ ແຕ່ລະມື້ເຮົາອອກມາແຕ່ລະມື້ໃຊ້ຈ່າຍ ຊັ້ນເຮົາກະບໍ່ພະຍາຍາມໃຊ້ຈ່າຍສິ່ງທີ່ຈຳເປັນທີ່ສຸດລະພີ່ນ້ອງເອີຍ. ບໍ່ແມ່ນວ່າເຮົາພາຍຖືເງິນເພິ່ນ ເພິ່ນໃຫ້ເປັນສະພານບຸນ ແລ້ວເຮົາໃຊ້ຈ່າຍສິ່ງທີ່ບໍ່ຈຳເປັນ ເຮົາພັດບໍ່ໃຊ້ໄດ້ແບບນັ້ນພີ່ນ້ອງເອີຍ. ຄືເຮົາອອກມານີ້ ເຮົາຊື້ເຄື່ອງຂອງ ເຄື່ອງເຮືອນຊານມາຍິກມາຍ່ອຍແບບນີ້ ເພາະວ່າເຮົາສັ່ງມາບໍ່ເປັນເດ້ ໂຕມັນເລັກມັນນ້ອຍນະພີ່ນ້ອງ ເປັນເຫຼັກກະເປາະກະປູແບບນີ້ຫັ້ນນະ. ແລ້ວຄ່າໃຊ້ຈ່າຍທຸກສິ່ງທຸກຢ່າງໃຫ້ທ່ານໝໍແຕ່ລະມື້ ມື້ເທື່ອລະ 40 50 ຊື້ຊີ້ນໝູ ຊື້ນັ້ນ ເຮົາກໍຊື້ຊີ້ນໝູໃຫ້ທ່ານໝໍ 100,000 ແບບນີ້ນະ ແລ້ວລະກໍໃຫ້ເງິນໄວ້ຊື້ເຂົ້າໜົມພຸມພວງພ້ອມນະ ຕາມທີ່ດູແລເພິ່ນແລ້ວ ຕາມທີ່ມັນເໝາະສົມ ເວົ້າງ່າຍໆຊະ. ນີ້ຄືແບບນີ້ ພອຍເຮົາຊື້ມາປັດອັນຝາເຮືອນ ເວລາເຮົາສາບເຊື້ອແບບນີ້ ເຮົາກໍເມືອຈົດໄວ້ ບອກແມ່ເພິ່ນ. ເປັນໄດສາວແຕງອ່ອນ ຄືບໍ່ອັນພາກັນເຮັດກິນເດນີ້? ຈັກ ສາວຈອກຊິກິນ ສາວຈອກຊິກິນໄດ້ບໍ່? ໄດ້. ຫ່ານ ສາວຈອກກໍກິນເປັນຄືກັນ ເຮົາວ່າ. ປືດລາວຊິດັງ. ຮະ? ລາວຍັງດັງຫັ້ນ ລາວດັງ ປືດລາວຊິດັງ. ເຈົ້າຊິໃຊ້ໄອ້ປືບໍ່ດຽວນີ້? ລາວວ່າຍັງດັງ. ມ່ນຫຍັງ? ບໍ່ເໝືອນເດ້ ບໍ່ເໝືອນ. ຮັງນົກບໍ່? ເດ້ ມາເອົາຂອງອ້າຍ. ມີແມ່ຫຼືບໍ່? ເຈົ້າເຫັນແມ່ມັນນະ? ນັ້ນເທິງເດ້. ນົກແຕ້ມປູນນະມາຊະ ຄັນຢູ່ໃນໂກນນະ. ເຮັດຫຍັງອອກແອວແມ່ ເຮັດຫຍັງ? ຮະ? ນີ້ມາຕຳຫຸງເດ້. ໂອ້ຍ ຢາກໄດ້ໝີ່ມາຕຳ ຕົ້ມກິນອີ່ມກ່ອນຈັ່ງເອົາ. ແຕ່ວ່ານີ້ແອວວ່າຊື້ໝີ່ມາຕຳນຳ ມັນຍາມກິນເຮົາຕຳໃຫ້. ເອີ ນ້ອງອ້ອຍນີ້ ບອກໃຫ້ລ່ອນຊາຍພັດບໍ່ເປັນ. ຫັນໜ້າມາ. ນີ້ໃສ່ອ້າຍເບິ່ງ. ບອກໃຫ້ລ່ອນຊາຍພັດບໍ່ເປັນບາດນະ. ເປັນໄລຂີ້ຄ້ານ. ຢາກໄດ້ແຕ່ເງິນໃຫຍ່ລະ ໄດ້ເມືອເຮີ້ຍ. ທັງບໍ່ເປັນຫຍັງອີ່ຫຼີນີ້. ຈະເບິ່ງພາຂຶ້ນມາ ມາບອກ ສອນລູກແດ່ກວ່າ ສາວແຕງອ່ອນກໍໜຶ້ງເຂົ້າເປັນແລ້ວ ໜຶ້ງເຂົ້ານະ. ຍັງ. ຮະ? ຍັງ. ກະຈອກຍ່າງຫັ້ນຈົນຮອດພີ້ແລ້ວບໍ່ ຄຸມື້ນີ້? ຂ້ອຍຍ່າງໄລ່ໃສ່ໄມ້ຄົນເຖົ້າເພິ່ນ. ຮະ? ຈັບໄມ້ຄົນເຖົ້າໄປ ໄປຕາມທາງໄດ້ ເຂົ້າໄປແບບນີ້ກໍເຕະຕ້ອງໄມ້ແລ້ວຢ້ານເພິ່ນລົ້ມ. ເອີ ປ່ອຍໄປ. ປາໂຕ ຕິດລິຂະສິດແທ້ໆ. ມື້ນັ້ນຈັກຖ່າຍຫຍັງຕິດລິຂະສິດເສີຍ ບໍ່ໄດ້ມີສຽງເພງສຽງຫຍັງ ງົງເຕີບ. ລຸຍອີ່ຫຼີ ວ່າໂອລິນີ້. ຮະ? ລັກເອົາ ຍອມວ່າລັກເອົາ ເຈົ້າກໍລັກເອົາ ໄປລັກແລ້ວເອົາໂລດແລ້ວ. ຕົ້ມກິນອີ່ມກ່ອນ ເຈົ້າຊິບໍ່ອີ່ມ ສາວແຕງອ່ອນເອີຍ. ເອົາຖົງໜຶ່ງກໍຍັງກິນບໍ່ເບິດ ດຽວເຮົາໄດ້. ຮະ? ຖົງໜຶ່ງຍັງກິນບໍ່ເບິດ. ນັ້ນແຫຼະ ຈຶ່ງຫຸ່ນຈ່ອຍ ເຫັນບໍ່ ສາວຈອກລາວບໍ່ໄດ້ຈ່ອຍເດ້. ລູກໃຫຍ່ກວ່າແລ້ວຄຸມື້ນີ້. ສາວແຕງອ່ອນເຮັດເລີກຈັກໂມງວານນີ້? ວານຫະ ເຮັດໝູ່ເລີກແລ້ວ ເລີກວານ ເລີກນຳພໍ່ໝູ່ຫັ້ນແຫຼະ. ເອີ ເລີກພໍ່ໝູ່ເລີຍ. ໂດຍ. ໂອ້ ຝົນຄືວ່າຕົກ ຫຼົບຝົນຢູ່ໃສຊະ? ຢູ່ໃນອັນໃດ ເຂົາກໍຫຼົບຢູ່ໃນ. ຮະ? ບໍ່ຮອດພີ້ບໍ່ວານນີ້? ຕົກໜ້ອຍໜຶ່ງ. ໂອ້ ຢູ່ບ້ານຂ້ອຍແຮງໄດ໋ຝົນວານນີ້. ເອົ້າ ນ້ຳເບິດບໍ່ໃນໂອ່ງນະ ເບົາລິ? ຮະ? ອໍ ເບົາລິ ຖ່າຍສາວແຕງອ່ອນແລ້ວບໍ່ມື້ນີ້? ຖ່າຍແລ້ວ. ຖ່າຍຮຽບຮ້ອຍ. ແຕ່ເຊົ້າມາແລ້ວເຫັນລາວໂລດ. ເອີ ມາດູອີ່ຫຼີ ສາວແຕງອ່ອນນີ້ ລາວດູອີ່ຫຼີຊະ ຂະຫຍັນມາກ. ພີ່ນ້ອງເອີຍ ເດັກນ້ອຍໄປໃສເບິດຊະມື້ນີ້? ບໍ່ໄດ້ເຂົ້າໂຮງຮຽນແລ້ວ ບໍ່ເຫັນແລ້ວບໍ່? ເອີ ອ້າວ ຊ່າງວຽງລາວແຊບແບບນີ້ໄດ໋. ອໍ ຢາກໄປຖາມແລ້ວ ຖາມ ຖາມບໍ່ໄດ້ ໄດ້ຄ່າແຮງເທົ່າໃດນະ? ເທົ່າໃດ? 150,000 ພຸ້ນບໍ່ ດຽວນີ້ສາວແຕງອ່ອນ ຮະ? ວ່າສາວແຕງອ່ອນ ຄ່າແຮງເຈົ້ານັ້ນເທົ່າໃດກໍເຈົ້າຄາດວ່ານະ? ຮະ? 150,000 ພຸ້ນແຫຼະ ຂ້ອຍເວົ້າ ບໍ່ກ້າເວົ້າແລ້ວ 150,000 ພຸ້ນ. ມື້ນີ້ກໍເຂົ້າໄປເສຍຫຍ້າກໍບໍ່ໄດ້ໄປ ມັນໄກ ແລ້ວໄປບໍ່ຮອດ. ເຈົ້າຄືບໍ່ເວົ້າວ່າແລ້ວແຕ່ຜູ້ຊິຈ້າງໃດ໋. ປານນັ້ນແລ້ວ ເປັນຊິເວົ້າເອົາ ເວົ້າໄດ້ເວົ້າເອົາ ເພິ່ນເຫັນເວົ້າພື້ນວ່າເພິ່ນເສຍຫຍ້າຍັງ 150,000. ມື້ມີວຽກຫຼາຍເພິ່ນບໍ່ມາເຈົ້ານະ ຄືມື້ ບໍ່ເປັນແລ້ວແບບນີ້. ລົດສີ່ຫໍນີ້ແຫຼະ ຢ້ານເພິ່ນບໍ່ໄດ້ກິນນຳ. ລຸງຫັ້ນແຫຼະ. ລຸງໃຜ? ຢາກໄດ້ຄ່າແຮງ 150,000. ລຸງໃຜ? ໂອ້ ດຽວຂ້ອຍນອນຄິດກ່ອນຈັກສອງທິດເດີ ສາວແຕງອ່ອນ. ຊິນອນຄິດ. ຖາມອີ່ຫຼີ ອັນສາວຈອກຈະຕອບຂ້ອຍ ຢ່າຕົວະຂ້ອຍເດີ. ອັນແຕ່ລະມື້ນະ ສາວແຕງອ່ອນໄປເຮືອນເຈົ້າຈັກໂມງ? ມີແຕ່ໜຶ້ງເຂົ້າສຸກແລ້ວໄປ. ໜຶ້ງເຂົ້າສຸກແລ້ວເຫັນໂລດ. ແມ່ນ. 5 ໂມງເນາະ. ໂດຍ. ອໍ ເຈົ້າ ສະແດງວ່າສາວແຕງອ່ອນຕົວະຂ້ອຍແລ້ວ ໄດ້ວ່າສະບາຍແຕ່ລະມື້ນະ. ມານີ້ກະ ເຈົ້າເຈັບແຮງໄດ້ບໍ່ແຂນນະ ຫຼືຄິດປວດຮ່າງກາຍຊື່? ເຈັບຢູ່ດອກ ຫາຍໍ້ແລ້ວມັນຍໍ້ບໍ່ໄດ້. ຂ້ອຍວ່າປວດຮ່າງກາຍຊື່ ຄົນບໍ່ເຄີຍເຮັດວຽກຫຍັງ ໃຫ້ມາຮ່ອນຊາຍຊື່ກໍວ່າເຈັບ. ເຄີຍເຮັດ ເຈັບຕະກີ້ຫາເຂົ້າ ເສຍຫຍ້າໄປເລີຍ ເສຍຫຍ້າ ເອົາລົດໄປ ຄັນຍ່າງໄປບໍ່ຮອດ. ເຈົ້າອັນນັ້ນບໍ່ ເຈົ້າ ເຂົາຈ້າງເຈົ້າໄປເສຍຫຍ້າບໍ່? ໃຜຢາກໄປກໍໄປ ຫາມັນຫາໄກ. ຮະ ເພິ່ນເອົາລົດຫຍັງພາໄປ? ຍ່າງ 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 ໄກໂດຍ ໄກຢູ່ດົງ ໄປບໍ່ຮອດ ເລີຍບໍ່ໄດ້ໄປ. ກິນໝາກ ດຽວໃຜຊິໄປໄດ້ຊະ ຄັນເວົ້າແນວນະ ມັນໄກແລ້ວບາດ. ມານີ້ກໍຕອນແລງພຸ້ນແລ້ວ ຂ້ອຍຈັ່ງຊິໃຫ້ເງິນ ຕອນທ່ຽງນີ້ໃຫ້ບໍ່ເປັນໄດ໋ຕິ. ເຈົ້າຊິບໍ່ເຮັດເບິດມື້ບໍ່ ຊິຟ້າວໄປໃສມື້ນີ້? ຕອນເລີກພ້ອມກັນ. ຮະ? ຊິຟ້າວໄປໃສ? ກິນມະມ່ວງ ກິນຫຍັງມະມ່ວງ? ຫຼືວ່າມີວຽກບໍ່ ຫຼືວ່າຊິໄປຟ້ອນ? ຮະ? ໄປຟ້ອນໃສ່ສຽງຕູ້ນີ້ບໍ່? ຫຼືເຈົ້າເຮັດບໍ່ໄດ້ບໍ່? ຊິມີວຽກ ເຈັບ. ຮະ? ລາວເຈັບເດ້ ເຈັບກ້າມ ເຈັບກ້າມ. ລາວເຈັບບໍ່? ແມ່ນ ຄືນີ້ກໍນັ່ງບໍ່ໄດ້ຕິງນີ້ ເຂົາວ່າເປັນຫຍັງກ້າມຄືບໍ່ຕິງ ເຂົາຜ່ອນຄືເຂົາ. ຄັນເຈັບລະພາກັນເມືອເດີຊັ້ນນະ. ໂດຍ ຂ້ອຍໃຫ້ຄ່າແຮງມື້ໜຶ່ງ. ໂດຍ. ນ້ອງອ້ອຍນີ້ໃຊ້ຫຍັງບໍ່ໄດ້ ນ້ອງອ້ອຍນີ້ ໃຫຍ່ແລ້ວກໍໄດ້. ໂອ້ ພີ່ນ້ອງເອີຍ ມາກິນເຮືອນບໍ່ນີ້ ນ້າບ່າວມຶງຊິກິນບໍ່ ກໍຊິໄປລວງນະ ກິນແລ້ວຊິພາກິນພ້ອມເພິ່ນບໍ່? ຊິເອົາຄ່າແຮງແລ້ວຊິຖືເມຍມືຕົ້ມກິນຢູ່ເຮືອນບໍ່ໄດ້ນີ້? ແນວນັ້ນກໍໄດ້ ຄັນຖ້າເຈົ້າວ່ານັ້ນກໍໄດ້. ເພິ່ນຢ້ານ ຮະ? ຢ້ານເພິ່ນເມືອກິນຢູ່ເຮືອນ ອັນນີ້ກໍວ່າແຕ່ບ້ານນີ້ຂຽວຈະຕ່ຳ. ສາວຈອກນີ້ມາແຕ່ເຫິງປານໃດນີ້? ມາແຕ່ເຊົ້ານີ້ ມາພ້ອມກັນເລີຍ. ໂດຍ ເພິ່ນນັ່ງນີ້ແຫຼະ ນັ່ງຈັບຊ່ອຍກັນ ເພິ່ນວ່າພໍໄດ້ກິນຂະໜົມ ເພິ່ນຢາກກິນຂະໜົມປັງເພິ່ນວ່າ. ພໍ່ເພິ່ນໄປເຮັດງານຫຍັງຂອງມື້ນີ້ ສາວຈອກນະ? ບໍ່ມີງານ ເພິ່ນວ່າ. ຫັນໜ້າມາພີ້. ເພິ່ນຍັງມາເຮັດໃນນີ້ ບັດຢ້ານຈະເມົາ ເພິ່ນວ່າ ຍັງມາຊ່ອຍຫຍັງວຽກນີ້. ໂອ້ ໃຜຊິໃຊ້ຄົນຍ່າງບໍ່ເປັນ ຂ້ອຍກໍຢ້ານບາບຄືກັນແລ້ວເວົ້າ. ແມ່ນພໍ່ເພິ່ນຫັ້ນເດ້ ບໍ່ມີເຂົ້າກິນເລີຍ ຍັງມາຊ່ອຍນີ້ ຢ້ານບ່າວບອດເມົາ ເພິ່ນຈົ່ມ. ມັນຫຼາຍຄົນແລ້ວ ຂ້ອຍກໍມັນບໍ່ຈັກແນວເຮັດ. ມີແຕ່ໄປເອົາເຂົ້ານຳອ້າຍປຶຫັ້ນແຫຼະ ເພິ່ນມາແລ້ວເພິ່ນກໍມາເອົາ. ໄປເອົາເຂົ້ານຳອ້າຍປຶບໍ່ ມາມ່າຄູ່ມື້ນີ້? ໂດຍ ບໍ່ມີເຂົ້າເລີຍ. ເພິ່ນກໍຈົ່ມຢູ່. ອ່ະ ສະຫຼຸບໄດ້ຈັກລົດກໍ ຖ້າເຈົ້າຮ່ອນນີ້? ມານີ້ ເຈັດລົດ. ເຈົ້າ ໂດຍ. ລົດ 500 ໄດ້ເທົ່າໃດຫາ? 3500. ເຊັດແລ້ວ ບໍ່ໄດ້ກໍເຊັດເລີຍ. ຮະ? ຄຸ້ມບໍ່? ຄຸ້ມບໍ່? 3500 ກະບໍ່ຈຸບຮອດຂະໜົມປັງ. ຂະໜົມປັງກະ 5000. ຂະໜົມປັງກ້ອນເທົ່າໃດຊະ? 5000. ບໍ່ໄດ້ແລ້ວບາດນີ້ ສາວແຕງອ່ອນນີ້ ຂ້ອຍຊິ ຍັງ 100,000. 100,000 ຍັງ ເພິ່ນບໍ່ໄດ້ເຮັດນຳກູ. ນ້ອງອ້ອຍຢາກໄດ້ເງິນບໍ່ດຽວນີ້? ແມ່ນ. ບໍ່ໄດ້ເຮັດງານຫຍັງກໍຢາກໄດ້ບາດນະ. ຂໍນຳອ້າຍນັ້ນນະ. ຂໍແນວໃດ ຄົນໃຊ້ວຽກບໍ່ໄດ້. ຄັນອ້າຍບໍ່ໃຫ້ຊິອ້າຍໃຊ້ເນາະ ພໍ່ກໍບໍ່ມີແລ້ວເນາະ. ບໍ່ເປັນແລ້ວແບບນັ້ນ. ເວົ້ານຳລູກ ເວົ້ານຳອ້າຍ ໄປໆ ລຸກມາ. ເອົາ ນີ້ລະຊິໃຫ້ລະຫາ ມັນມີເງິນລະ ໄວ້ ມາ ມາ ສາວແຕງອ່ອນນີ້ ມານີ້ ຂາດດອກ ຂ້ອຍຊິໃຫ້ບໍ່ຫຼາຍ ສາວແຕງອ່ອນນະ. ເຮັດ ສອງມື້ເດ້ນີ້ ມານີ້ເຈົ້າບໍ່ເຮັດເຕັມມື້. ໂດຍ ເຕັມ ວ່າຊິເຮັດເຕັມ ບັດເບິ່ງຍໍກ້າມນີ້ກະ ໃຫ້ນ້ອງອ້ອຍນີ້ 4000 ພໍ ຄົນບໍ່ເຮັດວຽກຫຍັງນີ້. ເອົາ 5000 ວ່າຊິ 5000 ຂອບໃຈເດີ ຂອບໃຈເດີ ສາວແຕງອ່ອນນີ້ ເອົາ ຂອບໃຈ. ແຕ່ເຈົ້າເອົາໝີ່ມາຕົ້ມກິນຢູ່ເຮືອນເດີ. ເຈົ້າຈອກມາມື້ນີ້ ເອົ້າ ເຈົ້າ ເອົາ ຂອບໃຈເດີ ເພິ່ນຢາກມາ ບໍ່ໄປພາເຮົາໄປແດ່ ເພິ່ນວ່າ ເພິ່ນຢາກມາ ເພິ່ນບໍ່ກ້າມາຜູ້ດຽວ ຢ້ານລົ້ມ. ແລ້ວອັນນັ້ນບາດນີ້ ເອົາໝີ່ມາຕົ້ມ ຄັນບໍ່ກິນຢູ່ພີ້ກໍໄດ້ ໂດຍ ເດີ. ເອົາແລ້ວແມ່ໝີ່ນະ ຄັນຖ້າເຈົ້າບໍ່ກິນນຳໄດ້ຂ້ອຍນະ ເອົາຜູ້ສາມຖົງ. ນ້ອງອ້ອຍ ເອົາບໍ່ ຄົນບໍ່ເຮັດວຽກນີ້? ມີຖົງວ່າຈູດຖິ້ມໄວ້ແລ້ວວ່າ ຖົງຢາງແຖວນັ້ນຫັ້ນນະ ເປື້ອນຈ້ະ ເກັບມາໃສ່. ກະຈອກເອົາມາຕົ້ມກິນກັບໃຜເຈົ້າ? ແມ່ລາວນີ້ ແມ່ລາວຫວາ? ໂດຍ ແລ້ວໃຜແດ່? ນ້ອງ ກັບນ້ອງ. ເອົາອີກຖົງໜຶ່ງ ສາວຈອກນະ ໃຫ້ອີ່ມ ສີ່ຖົງ. ກິນບໍ່ອີ່ມ? ຫັ້ນ ສາວແຕງອ່ອນເດ້ ເຈົ້າບໍ່ໄດ້ບໍ່ເຈົ້ານະ? ໄດ້ຫຍັງ? ໝີ່ນະ ໄດ້ເລີຍເດ້. ອ້າວ ຂອງລູກຫັ້ນນະ ຂອງເຈົ້າເດ້ ບໍ່ເອົາບໍ່? ກິນນຳປູໄດ້ ເພິ່ນຢາກຕຳນະເພິ່ນວ່າ. ເຈັບແຂນກໍພັກຜ່ອນເດີ ຢ່າໄປຫຼິ້ນທົ່ວທີບເດີບາດນີ້. ໂດຍ ວ່ານີ້ກໍ ຄືນນີ້ກໍບໍ່ໄດ້ໄປ ນັ່ງເບິ່ງເຂົາ. ໂອ້ຍ FC ຊິໂທດຂ້ອຍແລ້ວບາດນີ້. ບໍ່ໄດ້ໂທດດອກ ໃຊ້ແຮງງານສາວແຕງອ່ອນ. ບໍ່ເປັນຫຍັງດອກ. ແລ້ວວ່າເຈັບກ້າມ ຢາກເລີກງານກາງຄັນ ຖືວ່າເຈົ້າໝານເດ້ນີ້ ຂ້ອຍຍັງໃຫ້ຄ່າແຮງຢູ່ນີ້. ນັ້ນແຫຼະ ສາວແຕງອ່ອນເອີຍ ຮະ ໂຢ ໃຫ້ 20,000 ມື້ນີ້. ວານນີ້ເດ້ ວານນີ້ໃຫ້ 100,000. ວານນີ້ຄືໃຫ້ຫຼາຍກວ່າ. ຮະ ມື້ນີ້ມັນບໍ່ເຕັມມື້ ວານນີ້ເຕັມມື້. ໃຜບໍ່ໃຫ້ແສນ? ຄືໃຫ້ໝີ່ລາວຫຼາຍເດ້ຈ້ະ. ໂຢ ນ້ອງອ້ອຍສາມ ແລ້ວກໍລາວອັນສາມ ໃຫ້ຜູ້ສາມນະ ສາວຈອກ. ລາວມາໂຕໃຫຍ່ກວ່າໝູ່ໃຫ້ສີ່ ສາວຈອກ. ອີ່ມຢູ່ດອກເນາະ. ເວົ້າວ່າໃຫ້ເຮັດເຕັມມື້ ຈັ່ງພາກັນເມືອ ຄັນຢາກໄດ້ເຕັມ ພັດບໍ່ເຮັດ ເພາະວ່າເຈັບແຂນ ພາກັນເມືອພັກຜ່ອນແລ້ວບາດນີ້ເນາະ. ເອົາ ທາງອັນທີມງານເຮົາກໍມາພັກຕຽມກິນໝີ່ບໍ່? ໝີ່ໄດ້ຍັງໄດ້ຕົ້ມ. ດຽວອັນທາງບ່າວບັດຊິເຮັດຫ້າງໃຫ້ທາງນອກບາດນີ້ ເພາະວ່າທາງໃນຊິໄດ້ມ້າງເກາະຮຽບຮ້ອຍແລ້ວມ້າງ. ໂອເຄ ພີ່ນ້ອງ ຄລິບນີ້ກໍໄດ້ ມັນຈັກຊິໄດ້ຫຼືບໍ່ນີ້ກໍໄດ້ ຢ້ານລົງໄປຕິດແດງໄປເຈີຂຶ້ນ ອຸກໃຈຂະໜາດ ມັນເປັນແບບນັ້ນນະ. ມັນສຽງເພງ ທ່ານໝໍມາແລ້ວບໍ່? ມາແລ້ວ ສອງເທື່ອ. ຄັນເຫັນລາວບອກລາວເດີ. ເພິ່ນວ່າຊິມາອີກໄດ໋ເພິ່ນວ່າ. ຂ້ອຍໄປຖ່າຍບໍ່ໄດ້ຢູ່ພຸ້ນ ມັນສຽງເພງຢູ່ເຮືອນລາວນະ. ຂ້ອຍໄດ້ເສື້ອເກີບມາໃຫ້ລາວແລ້ວ. ຖາມລາວວ່າຊິມາຢູ່ບໍ່? ມາລາວວ່າ ຍັງຊິມາອີກຢູ່ລາວວ່າ. ເອົາ ພີ່ນ້ອງ ຄລິບນີ້ກໍຊິໄດ້ຈົບຄລິບລົງພຽງຊ່ຳນີ້ແຫຼະ ບາດນີ້ເນາະ. ຄລິບໜ້າຄລິບໃນຈັ່ງພົບພໍ້ກັນອີກຄັ້ງ.